ທ່ານຜູ້ຊົມທີ່ເຄົາລົບ, 80 ປີທີ່ຜ່ານມາ, ວຽກງານການຕ່າງປະເທດ ແລະ ການທູດຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ການເຕີບໃຫຍ່ຂະຫຍາຍຕົວຢ່າງບໍ່ຢຸດຢັ້ງ, ໂດຍສະເພາະແມ່ນວຽກງານການທູດເສດຖະກິດ. ທ່ານ ສະເຫຼີມໄຊ ກົມມະສິດ ຮອງນາຍົກລັດຖະມົນຕີ ໄດ້ໃຫ້ສຳພາດຕໍ່ສື່ມວນຊົນ ເນື່ອງໃນໂອກາດສະເຫຼີມສະຫຼອງຄົບຮອບ 80 ປີວັນການທູດລາວ ວັນທີ 12 ຕຸລາ 1945 ວ່າ ການເຄື່ອນໄຫວການທູດເສດຖະກິດ ແມ່ນວຽກງານໜຶ່ງທີ່ສຳຄັນຢ່າງຍິ່ງ ໃນການເສີມຂະຫຍາຍ ແລະ ເປີດກວ້າງການຮ່ວມມືກັບນານາປະເທດ ທັງໃນຂອບການຮ່ວມມືສອງຝ່າຍ ແລະ ຫຼາຍຝ່າຍ ເພື່ອເພີ່ມກາລະໂອກາດ ແລະ ສ້າງເງື່ອນໄຂທີ່ເອື້ອອຳນວຍໃນການສົ່ງເສີມທາງດ້ານການຄ້າ, ດຶງດູດເອົາການລົງທຶນຈາກຕ່າງປະເທດ, ຊຸກຍູ້ການພັດທະນາການທ່ອງທ່ຽວ, ຂົນຂວາຍການຊ່ວຍເຫຼືອ ແລະ ສະໜັບສະໜູນທາງດ້ານເຕັກນິກ, ວິຊາການ, ເຕັກໂນໂລຊີທີ່ທັນສະໄໝ ແລະ ນະວັດຕະກຳໃໝ່ໆ, ລວມທັງທຶນຮອນ ເພື່ອປະກອບສ່ວນເຂົ້າໃນການພັດທະນາຂະແໜງການບຸລິມະສິດຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ໂດຍສະເພາະ ການຊຸກຍູ້ການປະຕິບັດຍຸດທະສາດການຫັນປະເທດ ຈາກບໍ່ມີຊາຍແດນຕິດຈອດກັບທະເລ ເປັນປະເທດເຊື່ອມຈອດກັບພາກພື້ນ ແລະ ສາກົນ, ໂດຍສະເພາະການຈັດຕັ້ງຜັນຂະຫຍາຍວຽກງານການທູດເສດຖະກິດ ບໍ່ພຽງແຕ່ແມ່ນໜ້າທີ່ ແລະ ຄວາມຮັບຜິດຊອບຂອງກະຊວງການຕ່າງປະເທດ ແລະ ສຳນັກງານຜູ້ຕາງໜ້າແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ປະຈຳຢູ່ຕ່າງປະເທດເທົ່ານັ້ນ, ແຕ່ແມ່ນພາລະໜ້າທີ່ລວມຂອງທຸກພາກສ່ວນໃນສັງຄົມ, ທັງພາກລັດ, ພາກເອກະຊົນ, ທັງຢູ່ຂັ້ນສູນກາງ ແລະ ທ້ອງຖິ່ນ ທີ່ມີໜ້າທີ່ສະເພາະຕາມຂົງເຂດ ແລະ ຄວາມຮັບຜິດຊອບຂອງຕົນ ເພື່ອປະກອບສ່ວນເຂົ້າໃນການຈັດຕັ້ງປະຕິບັດວຽກງານການທູດເສດຖະກິດ ເພື່ອເປັນອີກຊ່ອງທາງໜຶ່ງໃນການສ້າງຄວາມເຂັ້ມແຂງໃຫ້ແກ່ລະບົບເສດຖະກິດການເງິນຂອງຊາດ, ສົ່ງເສີມການພັດທະນາເສດຖະກິດສັງຄົມພາຍໃນປະເທດ, ຍົກລະດັບຄຸນນະພາບຊີວິດການເປັນຢູ່ຂອງປະຊາຊົນ ແລະ ຫຼຸດຜ່ອນຄວາມທຸກຍາກເທື່ອລະກ້າວ. ນັບແຕ່ການຈັດຕັ້ງປະຕິບັດແນວທາງປ່ຽນແປງໃໝ່ຮອບດ້ານທີ່ມີຫຼັກການຂອງພັກ, ການເຄື່ອນໄຫວວຽກງານການຕ່າງປະເທດ ໄດ້ຫັນເອົາການເຄື່ອນໄຫວທາງດ້ານການເມືອງ ຕິດພັນກັບການເຄື່ອນໄຫວທາງດ້ານເສດຖະກິດ ເພື່ອຮັບໃຊ້ການພັດທະນາເສດຖະກິດສັງຄົມແຫ່ງຊາດໃນແຕ່ລະໄລຍະ, ທັງໃຫ້ສອດຄ່ອງກັບຍຸກສະໄໝແຫ່ງໂລກາພິວັດດິຈິຕອນ ແລະ ການເຊື່ອມໂຍງທາງດ້ານເສດຖະກິດ, ການປະຕິບັດແນວທາງນະໂຍບາຍສັນຕິພາບ, ເອກະລາດ, ມິດຕະພາບ ແລະ ການຮ່ວມມືຕາມທິດນຳ, ເພີ່ມມິດ, ຫຼຸດຜ່ອນສັດຕູ, ໂດຍສົມທົບກັບກຳລັງແຮງພາຍໃນ, ໄດ້ຍົກສູງຖານະບົດບາດຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວສູງເດັ່ນຂຶ້ນ ແລະ ໄດ້ຮັບຄວາມໄວ້ເນື້ອເຊື່ອໃຈຈາກສາກົນ. ທັງໝົດນີ້ໄດ້ສ້າງພື້ນຖານອັນດີໃຫ້ແກ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນການສືບຕໍ່ຮັກສາສັນຕິພາບ, ສະຖຽນລະພາບທາງດ້ານການເມືອງ, ຄວາມໝັ້ນຄົງ ແລະ ສັງຄົມມີຄວາມສະຫງົບສຸກ, ອັນນຳມາສູ່ການສ້າງເງື່ອນໄຂທີ່ເອື້ອອຳນວຍໃຫ້ແກ່ການພັດທະນາເສດຖະກິດສັງຄົມແຫ່ງຊາດ ແລະ ສາມາດຍາດມາໄດ້ຜົນສຳເລັດຫຼາຍດ້ານໃນຂົງເຂດເສດຖະກິດໃນໄລຍະຜ່ານມາ. ຕະຫຼອດໄລຍະ 30-40 ປີຜ່ານມານີ້ ພວກເຮົາຈະເຫັນການກະໂດດຂັ້ນຂອງການຊ່ວຍເຫຼືອລ້າຂອງຕ່າງປະເທດ, ເຊິ່ງຕະຫຼອດໄລຍະ 10 ປີ 15 ປີຜ່ານມານີ້ ພວກເຮົາຈະເຫັນວ່າການຊ່ວຍເຫຼືອຂອງຕ່າງປະເທດຈະເປັນການຊ່ວຍເຫຼືອລ້າ ຫຼືວ່າການຊ່ວຍເຫຼືອໃນຮູບແບບເງິນກູ້ດອກເບ້ຍຕ່ຳ, ອັນນີ້ກໍແມ່ນເພີ່ມຂຶ້ນ ຖືວ່າເທົ່າກັບປະມານ 25 ເຖິງ 30 ເປີເຊັນຂອງງົບປະມານແຫ່ງຊາດ ແມ່ນມາຈາກທຶນຊ່ວຍເຫຼືອລ້າ. ອັນນັ້ນອັນທີໜຶ່ງ ທີ່ວ່າພົ້ນເດັ່ນຕະຫຼອດໄລຍະທີ່ຜ່ານມາ ທີ່ແມ່ນໝາກຜົນຂອງການທູດເສດຖະກິດ. ອັນທີສອງມາ ຖ້າພວກເຮົາເຫັນເລື່ອງການລົງທຶນນັ້ນແຫຼະເນາະ, ການລົງທຶນຂອງຕ່າງປະເທດ ຈະເປັນຂົງເຂດໃດກໍຢ່າ, ຄິດເບິ່ງວ່າ ຖ້າວ່າພວກເຮົາບໍ່ເຄື່ອນໄຫວການຕ່າງປະເທດ, ບໍ່ເຄື່ອນໄຫວວຽກງານການທູດເສດຖະກິດ ຄືຂ້າພະເຈົ້າໄດ້ເອີ່ຍຂຶ້ນມາຫັ້ນແຫຼະວ່າ ສຳນັກງານສະຖານທູດພວກເຮົາ ຜູ້ຕາງໜ້າຂອງປະເທດຊາດຂອງເຮົາຢູ່ຕ່າງປະເທດນີ້ ແມ່ນນຳໃຊ້ການທູດເພື່ອເຜີຍແຜ່ ເພື່ອໂຄສະນາວ່າຢູ່ລາວເຮົານີ້ມີທ່າແຮງດ້ານໃດແດ່ ທີ່ຈະສາມາດດຶງດູດນັກລົງທຶນຂອງຕ່າງປະເທດ. ຖ້າປາສະຈາກນະໂຍບາຍ ຫຼືວ່າການທູດເສດຖະກິດນີ້ນະ, ສາກົນ ຫຼື ປະເທດອື່ນ ນັກລົງທຶນອື່ນ ເຂົາເຈົ້າກໍຈະບໍ່ມີຄວາມເຂົ້າໃຈວ່າຢູ່ລາວມີຫຍັງແດ່ ທີ່ຈະຢາກມາລົງທຶນ. ສະນັ້ນ ອັນນີ້ກໍແມ່ນໜຶ່ງໃນຜົນງານ ຫຼືວ່າສິ່ງທີ່ພົ້ນເດັ່ນໃນການປະຕິບັດການທູດເສດຖະກິດຂອງພັກຂອງລັດພວກເຮົາຕະຫຼອດໄລຍະທີ່ຜ່ານມາ. ແລະ ເມື່ອມີການລົງທຶນ, ເມື່ອມີການຮ່ວມມືຂອງສາກົນແລ້ວ, ມັນກໍຈະເຮັດໃຫ້ພວກເຮົານີ້ສາມາດ ສ້າງເງື່ອນໄຂອັນສະດວກໃຫ້ແກ່ການພັດທະນາເສດຖະກິດສັງຄົມຂອງພວກເຮົາໄດ້. ການເພີ່ມທະວີການພົວພັນຮ່ວມມືກັບບັນດາປະເທດເພື່ອນມິດຍຸດທະສາດ ໄດ້ເພີ່ມທະວີມູນຄ່າການຄ້າ ແລະ ການລົງທຶນສອງຝ່າຍເພີ່ມຂຶ້ນ, ອັນພົ້ນເດັ່ນການເປີດນຳໃຊ້ທາງລົດໄຟລາວ-ຈີນ ນັບແຕ່ທ້າຍປີ 2021 ແລະ ການເປີດນຳໃຊ້ທ່າທຽບເຮືອຢູ່ທ່າເຮືອສາກົນລາວ-ຫວຽດນາມ ໄດ້ປະກອບສ່ວນສຳຄັນເຂົ້າໃນການພັດທະນາຂະແໜງການຄົມມະນາຄົມຂົນສົ່ງ, ການຄ້າ ແລະ ການລົງທຶນຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃຫ້ເຕີບໃຫຍ່ຂະຫຍາຍຕົວ. ພ້ອມນີ້, ການເພີ່ມທະວີສາຍພົວພັນກັບປະເທດທີ່ມີມູນເຊື້ອອັນດີງາມ, ບັນດາປະເທດເພື່ອນບ້ານໃກ້ຄຽງ ແລະ ບັນດາປະເທດໃຫຍ່ ກໍໄດ້ຮັບການຊ່ວຍເຫຼືອ ແລະ ສະໜັບສະໜູນເຂົ້າໃນຂົງເຂດບຸລິມະສິດຕ່າງໆ ເປັນຕົ້ນ ການພັດທະນາຊັບພະຍາກອນມະນຸດ, ສຶກສາ, ສາທາລະນະສຸກ, ເສດຖະກິດການເງິນ, ກົດໝາຍນິຕິກຳ, ການພັດທະນາພື້ນຖານໂຄງລ່າງ, ການເກັບກູ້ລະເບີດບໍ່ທັນແຕກ ແລະ ຂົງເຂດອື່ນໆ.